ສັງຄະລາດ ມາຢ້ຽມຢາມທີ່ວັດສິນໄຊຍາລາມເນາະຕອນນີ້. ຜາຕອງນີ້ຂະນ້ອຍ ໂດຍເປັນບ່ອນທີ່ເພິ່ນຕອງເລືອດຂອງສິນໄຊຂະນ້ອຍ ແລ້ວຢູ່ເທິງຜານັ້ນຈະມີໜອງນ້ຳ ຫຼວງປູ່ໄດ້ເລົ່າປະຫວັດຂອງສະຖານທີ່ແຫ່ງນີ້ໃຫ້ ເປັນບ່ອນເລືອດຂອງຄູບາກຸມພັນ ທາງ ສ່ວນພໍ່ທ່ານແນມໄປທາງ ພໍ່ທ່ານໃຫຍ່ມະຫາງອນນຳລົງບຸນໄດ້ຮູ້ປະຫວັດ ຜາລັງ ສິນໄຊບໍ່ຢາກກັບ ແລ້ວກໍເລີຍວ່າເປັນ ຮ້ອງເປັນຊື່ເປັນຜາລັງ. ອັນນີ້ເປັນອັນຜາແສດນີ້ຂະນ້ອຍ ຜາແສດນີ້ເປັນຜາລືສີ ບ່ອນຮູບພະລານເຫັນນະ ປະຊາຊົນຈະປາກົດເຫັນນະ ມີລືສີມາຕາກຜ້າຢູ່ນີ້ເປັນປະຈຳ ຫຼາຍປີ ແຕ່ປາງສົງຄາມນັ້ນ ທະຫານຫວຽດນາມລະດົມຍິງປືນເຂົ້າໃສ່ຮູນັ້ນ ເພາະວ່າຄິດວ່າເປັນປາຕິການ ເປັນຫຍັງ ເປັນລີ້ຊ່ອນຢູ່ບ່ອນນັ້ນ ແຕ່ວ່າກໍບໍ່ມີໃຜພໍໃຫ້ເຫັນເດ້ຂະນ້ອຍ. ແລະໜ້າຜາຕົວໃຫຍ່ເບື້ອງນີ້ຈະ ເຮົາແນມໄປຈະເຫັນເຄິ່ງເປັນໜ້າຜູ້ເຖົ້າເຄິ່ງໜຶ່ງ ໃຫຍ່ໆເລີຍຢູ່ທາງດ້ານເທິງນະ ແລ້ວກໍຈະມີປະຊາຊົນນະ ຈະເຫັນຂີ້ງູເຫຼືອມຢູ່ຫັ້ນເຕັມເລີຍຂະນ້ອຍ ແຕ່ເຮົາບໍ່ເຫັນໂຕຈັກເທື່ອ ແລ້ວກໍບໍ່ ຄົນຂຶ້ນໄປກໍຍາກດອກຂະນ້ອຍ ເພາະມັນເປັນຜາຊັນຫຼາຍ. ໂອ້ ມັນເປັນໄດ ໂດຍ ກໍຈະມີຜາຢູ່ບ່ອນນີ້ຂະນ້ອຍ ກໍເລີຍວ່າມາຕິດໃຈເອົາທຳມະຊາດຢູ່ບ່ອນນີ້ຂະນ້ອຍ ເພາະວ່າບ່ອນນີ້ເປັນບ່ອນທີ່ເຂດຊາວບ້ານບໍ່ກ້າເຂົ້າມາໃກ້ ໃສ່ເບັດໃສ່ມອງກໍມີຄົນກູ້ໄວ້ໃຫ້ ຕາມຄຳບອກເລົ່າຂອງປະຊາຊົນເຂດນີ້ຂະນ້ອຍ ເຂົາກໍເລີຍວ່າຍ້າຍກັນໜີໝົດ ຖຽງນາກໍບໍ່ພາກັນກ້າເຮັດ ປາເປັນຫົກເຮືອ ຄືຍາທ່ານເຫັນ ແຕ່ທີ່ນີ້ຄູບາອາຈານມາແລ້ວ ເຂົາກໍເລີຍວ່າມາເຮັດຄືນ ເພາະວ່າພາເຂົາອັນໃສ່ບາດຢາດນ້ຳ ອຸທິດສ່ວນບຸນກຸສົນຫາເຂົາເຈົ້າອະໄລຂະນ້ອຍ. ແລ້ວສ່ວນນີ້ເປັນສວນຂອງພະພຸດທະເຈົ້າຂະນ້ອຍ ເພາະວ່າຈຳລອງເຫດການທີ່ພະພຸດທະເຈົ້າໂຜດສັດ ນັ້ນເປັນພາບວັນເກີດທັງເຈັດມື້ຂະນ້ອຍ ແຕ່ວັນຈັນເຖິງວັນອາທິດຂະນ້ອຍ. ແລ້ວກໍຈຳລອງພະປະສູດຂອງພະພຸດທະເຈົ້າຂອງເຮົາ ພະແມ່ສິລິຫະມັນຍາກັບພະນາງໂຄຕະມີ ຢູ່ທາງດ້ານນີ້ ທາງນັ້ນນະ ໄປຢູ່ບ່ອນນັ້ນ ໃນສູງໃກ້ຕົວນັ້ນ ຢູ່ລຸ່ມບໍ່ໄດ້ເຫັນຄັກ ທີ່ອັນນະໃຫຍ່ ເມື່ອກີ້ວ່າຊິນິມົນພະອາຈານໃຫ້ເພິ່ນຂຶ້ນລົດ ແລ້ວຂີ່ລົດລົງໄປລຸ່ມພຸ້ນ ເມື່ອກີ້ຂີ່ລົມກັນ. ໂດຍເປັນພະນາງສິລິຫະມັນຍາ ແມ່ຂອງພະເຈົ້າຊາຍສິດທັດຖະ ໂອ້ ປາງປະສູດ ລອງເບິ່ງ ອຸ້ມເອົາ ເປັນລູກຫຼານຈາກທົ່ວສາລະທິດນີ້ແຫຼະຂະນ້ອຍ ທາງບ້ານ ທາງລູກຫຼານພໍ່ທ່ານກໍມາທາງສະຫວັນນະເຂດ ກໍໄດ້ສ້າງໃຫ້ພໍ່ທ່ານ ນັ່ງ